ກິນແລ້ວໃດ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງອີກບາດໜຶ່ງ ພີ່ນ້ອງ. ມື້ນີ້ຈະມາເຮັດເຂົ້າຊອຍພັນສູ່ກິນ ສູດເດັດ ສູດແມ່ຈັນຈ້າ. ໜ້າເຮັດເອງເລີຍ ສູດແມ່ຈັນຈ້າ. ແຜ່ນເຂົ້າຊອຍ ຈຸກໆເລີຍ. ຊື້ໂລໜຶ່ງພີ່ນ້ອງ ຊື້ໂລໜຶ່ງ. ອໍ ໜ້າແຊບບໍ່ພີ່ນ້ອງ? ເປັນຕາໜ້າແຊບບໍ່? ເປັນຕາໜ້າແຊບຄັກ. ມາກິນນຳກັນເດີ ມາກິນນຳກັນ. ໂອ້ ຊອກບ່ອນວ່າງກ່ອນເດີພີ່ນ້ອງເດີ. ຜັກຫຍ້າຂ່າຂີງ ຍ້າຍລົງມາກ່ອນ ຍ້າຍລົງມາກ່ອນ. ຊິເອົາເຂົ້າຊອຍພັນໄວ້ທີ່ນີ້. ເອົາຕາຍ ມາເດີພີ່ນ້ອງເອີຍ ມາເດີ ມາກິນນຳກັນເດີ. ຄັກເລີຍ ຄັກເລີຍ ໝໍ້ເຈາະ ໝໍ້ເຈາະ. ມື້ນີ້ປາກົດວ່າມີເມນູອີກໜຶ່ງເສີມ ນັ້ນຄືໝາກຖົ່ວງອກນ້ອຍ. ປົກກະຕິເຮັດແຕ່ລະເທື່ອບໍ່ໄດ້ໃສ່ພີ່ນ້ອງ ບໍ່ໄດ້ໃສ່ຖົ່ວງອກນ້ອຍພີ່ນ້ອງ. ເລີ່ມແລ້ວເດ້ ເລີ່ມແລ້ວເດ້ ເຂົ້າຊອຍພັນ. ແຕ່ວ່າສູດຂອງແມ່ຈັນຈະເປັນແບບເຮັດກໍໆ ແບບອັນນັ້ນຫັ້ນນະ ເຮັດແບບຍໍຂາວຫັ້ນນະພີ່ນ້ອງ. ຈະເອົາໂຕບໍ່ຂາດ. ມາເດີພີ່ນ້ອງເດີ ມັນກະຈະເຮັດແບບຊີ້ພີ່ນ້ອງ ຈະເຮັດແບບນີ້ ແລ້ວກໍເອົາທຸກຢ່າງໃສ່ລະພັນ ເອົາແຈ່ວໃສ່ລະກໍຄືຈົບ. ໂອ້ ຂໍອະນຸຍາດໃສ່ ເມື່ອກີ້ນີ້ວ່າຊິໃສ່ມືເດ້ພີ່ນ້ອງ ຄິດວ່າຊິໃສ່ມື ແລ້ວຢ້ານພີ່ນ້ອງທ້ວງ ກໍເລີຍເອົາເປັນນີ້ຊະ ເອົາເປັນໃສ່ບ່ວງໃສ່ສ້ອມຊະ ເພາະວ່າຖະໜັດຫຼາຍ ຖະໜັດເລື່ອງມືນີ້ນະ ຖະໜັດຫຼາຍພີ່ນ້ອງ. ອັນນ່າ ເຂົ້າຊອຍພັນນີ້ນະ ເຮັດຍາມໃດກໍແຊບຍາມນັ້ນເດີພີ່ນ້ອງ ເຮັດຍາມໃດກໍແຊບຍາມນັ້ນ. ທີ່ຂາດບໍ່ໄດ້ກໍຄືໝາກຖົ່ວເດີພີ່ນ້ອງເດີ. ລູກໂດດນີ້ຫຼາຍໆ ລູກໂດດຫຼາຍໆ ແຕ່ວ່າມັນຈະໂດດບໍ່ຫຼືບໍ່ກໍບໍ່ຮູ້ໄດ໋ ຈະໂດດບໍ່ຫຼືບໍ່ກໍບໍ່ຮູ້. ນີ້ ແຈ່ວພີ່ນ້ອງ ແຈ່ວ ຈະພັນໄວ້ ພັນໄວ້ກ່ອນ ແລ້ວຈັ່ງຊິມາກິນບາດດຽວເດີພີ່ນ້ອງເດີ. ແຈ່ວນີ້ຈະບໍ່ໄດ້ໃສ່ຫຼາຍເດີພີ່ນ້ອງ ຈະບໍ່ໄດ້ໃສ່ຫຼາຍ ເພາະວ່າໝາກຖົ່ວເນົ່າມັນຢາກເຄັມພີ່ນ້ອງ ເພາະວ່າໝາກຖົ່ວເນົ່າມັນຢາກເຄັມ. ມາເດີ ມາເດີ ມາກິນນຳກັນເດີ. ຊິເຮັດແບບນີ້ເດ້ພີ່ນ້ອງ ແບບນີ້ ໃນໜຶ່ງອັນແຫຼະ ໃນໜຶ່ງອັນແຫຼະ ປະໄວ້ນີ້. ນີ້ພີ່ນ້ອງ ເຮົາຈະຕັດເປັນປ່ຽງເປັນຊິ້ນຈັ່ງຊີ້. ຖ້າວ່າເຂົາເຈົ້າເຮັດຂາຍເອງ ເຂົາເຈົ້າຈະເຮັດເປັນຄຳເປັນຄຳ ກິນເລີຍ ກິນເລີຍພີ່ນ້ອງ ກິນເລີຍ ກິນເລີຍ. ແຕ່ວ່າເຮົາເຮັດແບບພິຖີພິຖັນໜ້ອຍໜຶ່ງ. ພີ່ນ້ອງເອີຍ ພີ່ນ້ອງເອີຍ ກໍຈະໃສ່ລູກໂດດ ອັນໃດໜຶ່ງ ໃສ່ລູກໂດດແບບວ່າເລືອກໃສ່ຫັ້ນນະ ເລືອກໃສ່ບ່ອນໃດບ່ອນໜຶ່ງ. ອັນນີ້ຖ້າເຮົາມັກໃສ່ເບິດຫົວກໍໄດ້ ແຕ່ຈະບໍ່ມັກໃສ່ເບິດຫົວ ເພາະວ່າມັນ ຢ້ານມັນຂິວໂພດພີ່ນ້ອງ ຢ້ານມັນຂິວໂພດ. ມື້ນີ້ຈະມີອັນນ່າ ຖົ່ວງອກນ້ອຍ ຖົ່ວງອກນ້ອຍ ຖົ່ວງອກນ້ອຍນີ້ກິນລະມັນເດ້ພີ່ນ້ອງ ກິນລະມັນໆ. ໝາກຖົ່ວນະງາມ. ໂອ້ ໂຕນີ້ຈັກໃສ່ໝາກຖົ່ວຫຼືບໍ່ພີ່ນ້ອງ? ບໍ່ແມ່ນຂ້າພະເຈົ້າລືມບະ? ບໍ່ແມ່ນລືມບໍ່ໄດ້ໃສ່ໝາກຖົ່ວບະ? ຫຶ? ບໍ່ແມ່ນລືມບໍ່ໄດ້ໃສ່ໝາກຖົ່ວບະ? ໃສ່ລູກໂດດໜຶ່ງລູກ. ໃສ່ລູກໂດດໜຶ່ງລູກເດີ ໂຕນີ້ນະ. ເຮີ ແຕ່ວ່າຈະກິນບໍ່ລະ? ຈະກິນລູກໂດດນຳບໍ່ລະ? ພີ່ນ້ອງ ໄດ້ສອງອັນລະ ໄດ້ສອງອັນລະ. ເຂົ້າຊອຍພັນນີ້ນະ ເຮັດຍາມໃດກໍແຊບຍາມນັ້ນພີ່ນ້ອງ ເຮັດຍາມໃດກໍແຊບຍາມນັ້ນເດ້. ມັກ ສ່ວນຕົວແລ້ວມັກ ເພາະວ່າແຜ່ນອັນນີ້ມັນນຸ້ມໆ ມັນນຸ້ມໆ ໜຶບໆ ນຸ້ມໆ ໜຶບໆ ແບບແຊບໆ ຫັ້ນນະ ແບບແຊບໆ ຫັ້ນນະ. ຂາດບໍ່ໄດ້ກໍຄືສະຫຼັດພີ່ນ້ອງ ສະຫຼັດ. ເມື່ອກີ້ໃສ່ຫອມປ້ອມຢູ່ຫວາ? ບໍ່ແມ່ນລືມບໍ່ຈັກ. ມີສະຫຼັດ ມີຫອມປ້ອມ ແລ້ວຖົ່ວຍາວພີ່ນ້ອງ ຖົ່ວຍາວກໍຫຼາຍໆ ເດ້ ພີ້ ຖົ່ວຍາວຫຼາຍ ແລ້ວກະຖົ່ວງອກ ຖົ່ວງອກນ້ອຍໆ. ມື້ນີ້ເສີມແຕ່ງເຂົ້າມາກໍຄືຖົ່ວງອກນ້ອຍ ຖົ່ວງອກນ້ອຍພີ່ນ້ອງ. ເບິ່ງ ຊິລອງໃສ່ໜຶບໆ ເບິ່ງດູ. ພັນໄດ້ສາມອັນແລ້ວ ຊິກິນໃຫ້ເບິ່ງເດ້ບາດນີ້ ຊິກິນໃຫ້ເບິ່ງເດ້ບາດນີ້. ມາກິນນຳກັນເດ້ພີ່ນ້ອງ ມາກິນນຳກັນເດີ. ເດ້ ເປັນທີ່ຮຽບຮ້ອຍ. ຖົ່ວງອກນ້ອຍ ແຊບ ມັນເດ້ພີ່ນ້ອງ ກິນແລ້ວໄດ໋. ແຊບ ແຕ່ມີຕົວໜຶ່ງມີລູກໂດດຢູ່ນຳເດີ. ແຊບຫຼາຍພີ່ນ້ອງ ສູດແມ່ຈັນເດີນີ້ເດີ. ແຊບຄັກ ສອງອັນແລ້ວພີ່ນ້ອງ. ແຊບຄັກ ໝາກຖົ່ວເປັນສວນເລີຍ. ໄປເບິ່ງເທົ່ານີ້ກ່ອນພີ່ນ້ອງ. ຂອບໃຈຫຼາຍໆທີ່ຕິດຕາມຮັບຊົມ. ຝາກກົດໄລກົດແຊໃຫ້ຊ່ອງຈັນທະໄລ Channel ເດີພີ່ນ້ອງເດີ. ຂອບໃຈຫຼາຍໆອີກເທື່ອໜຶ່ງ. ຂອບໃຈ. ບາຍບາຍ.